າເກັບລົງແມ່ນເລີຍເດີ. ເຮີ້ຍ ເອົາມາ ເອົາມາແລ້ວ ຈັດການຫາອີກຕົວ ອີກຕົວ ອີກຕົວ. ພີ່ນ້ອງ FC ເບິດສຸຂູສຸຄົນ ຈະເຂົ້າມາຕິດຕາມສາວນາ. ມື້ນີ້ແມ່ນມື້ບຸນພະເວດຢູ່ວັດທາດຫຼວງໃຕ້ເນາະ. ເຮົາເປັນສັດທາ ລົງທານແມ່ນເຂົ້າຈີ່ປັດເຕ້100 ກ້ອນເນາະ ແລ້ວກໍມື້ວານນີ້ ນ້ຳ 10 ແພັກເນາະ ເຮົາໄດ້ມາຖວາຍ ຄົນຫຼາຍພີ່ນ້ອງປ້ອງປາຍ. ອັນນີ້ແມ່ນບຸນພະເວດເນາະ ອັນນີ້ກໍນ້ອງສາວເພິ່ນເຮັດໂຮງທານ ເຂົ້າປຽກເສັ້ນໃຫຍ່ເລີຍ ເຂົ້າປຽກເສັ້ນໃຫຍ່. ດຽວເຮົາຊິຊອກ ອັນນັ້ນຊອກຕັງມາເດີ ເອົາຕັງມາ. ດຽວຊອກ ເຮົາຊິໄດ້ໃນກະນັກຟ້ອນ ກະນັກຟ້ອນລາວລະເຮົາເອງ. ບໍ່ໄດ້ນັດກັນເລີຍ ເຫັນບໍ່ນະ ຊຸດນີ້ຄືບໍ່ຄືກັນລະບັດນີ້ ຫົວໜ້າທັບບໍ່ຄືກັບອັນນັ້ນ ອັນນັ້ນຊ້ຳປີນີ້. ມາອີກແລ້ວພີ່ນ້ອງ ມາແຖວນີ້ອີກແລ້ວເດີ ສັດທາໂຮງທານ ສັດທາໃຫຍ່ ໝໍ້ທີສີ່ ໝໍ້ທີຫ້າລະພີ່ນ້ອງ. ຄວາມແຊບຄວາມນົວເນາະ ຢູ່ນີ້ເບິດ. ມາກໍຕ້ອງ ໂອ້ຍ ເຫຼືອມຕາ ກະໃສ່ແລ້ວກໍບໍ່ເຫຼືອມໃຜແດ່. ເສຍດາຍຍາມນີ້ພີ່ນ້ອງເອີຍ ປ້ອງປາຍ. ມາແຖວນີ້ອີກແລ້ວເດີ ມາແຖວນີ້ອີກແລ້ວເດີ ມາແຖວນີ້ອີກແລ້ວ ຕູນເອີຍ. ມ່ວນຫຼາຍ ມ່ວນຫຼາຍ ບຸນພະເວດວັດທາດຫຼວງໃຕ້ ປີໃດກໍຕັ້ງມ່ວນ. ໃຜບໍ່ໄດ້ມານີ້ເສຍໃຈ ໃຜບໍ່ມານີ້ບໍ່ຢາກຮ້ອງຢາກໄຫ້. ມາເດີວຽງໂຂງ ເຮົາຫຼິ້ນເພື່ອໂຕ ມາບຸນເພື່ອເຮົາ ບຸນເພື່ອ. ມາ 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 ແມ່ນຫວາ? ໂອ້ ເຈີກັນ ຂ້ອຍກັບມາລະຊັ້ນ ເຂົ້າມາເດືອນແປດ. ອັນນີ້ກໍສັດທາກະແລ້ມເນາະ ມີແຕ່ສັດທາພີ່ນ້ອງປ້ອງປາຍ ມາ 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 ມາເດີພີ່ນ້ອງປ້ອງປາຍ ບຸນພະເວດທາດຫຼວງໃຕ້ພີ່ນ້ອງ. ກໍຊິເປັນເພິ່ນເທດເນາະ ເຮົາຊິໄດ້ຍ່າງ ແບບນີ້ເພິ່ນເທດເນາະ. ຮອດເຮົາກໍຊິອົດເອົາພີ່ນ້ອງປ້ອງປາຍເນາະ. ອັນນີ້ກໍມີ ສັດທາໂຮງທານແມ່ນກະແລ້ມ ນ້ຳເຕົ້າຫູ້ເນາະ. ອັນນີ້ກໍຊິຝ່າຍ ວັດທາດຫຼວງໃຕ້ພວກເຮົາເນາະ ລູກຫຼານເນາະ. ມາ ລູກຫຼານ ລູກຫຼານເພິ່ນຊິເຂົ້າກ້ອງ. ລູກຫຼານມາຫຍັງມື້ນີ້? ຮະ? ຮູ້ຢູ່ບໍ່ວ່າມາຫຍັງມື້ນີ້? ພວກເຈົ້າມາຫຍັງມື້ນີ້? ມາຫຼິ້ນ. ມາຫຼິ້ນອີ່ຫຍັງ? ບຸນຫຍັງ? ບຸນຫຍັງມື້ນີ້? ບຸນຫຍັງ? ກະຖິນ. ບຸນກະຖິນ ລູກຫຼານວ່າບຸນກະຖິນເນາະ ເພິ່ນມາຫຼິ້ນບຸນກະຖິນ. ອັນນີ້ກໍແມ່ນສັດທາລູກຫຼານທາດຫຼວງໃຕ້ເນາະ ເພິ່ນມີ ສັດທາບັກມ່ວງເນາະ ເຈົ້າສັດທາໂຮງທານ ມີ ນາງຫຼອດ ມີແມ່ຕູ້ສຸກ ຕູ້ຮູ້ ໂອ້ ຄົບຄະນະເລີຍ ທາດຫຼວງໃຕ້ເຮົາ. ບໍ່ຕ້ອງອ່ານຊື່ ພວກເຈົ້າຮູ້ໂລດວ່າຜູ້ໃດ. ອັນນີ້ແມ່ນລູກແມ່ນຫຼານເຮົາເນາະ. ອັນນີ້ກໍແມ່ນນາງປ້າສັດທາ ອັນນ່າ ລູກຊີ້ນເນາະ ເພິ່ນຊອກລູກຊີ້ນນຳກະບໍ່ທັນ ຜູ້ຕັກໃຫ້ກະນຳກະບໍ່ທັນ. ສັດທາໂຮງທານແມ່ນລູກຊີ້ນເນາະ. ຂໍຊິມແດ່ເດີ. ມາ ມາ ລູກຊີ້ນແຊບ ມາຖ້ວຍໜຶ່ງ. ອັນນີ້ແມ່ນຕາ ດຽວ ດຽວເດີ ໂອ້ຍ ບໍ່ໄດ້ເງີຍຮອດໜ້າຮອດຕາ ບໍ່ໄດ້ເງີຍຮອດໜ້າຮອດຕາ. ສັດທາ ສັດທາ ດຽວໄປຊິມລູກຊີ້ນເພິ່ນ ເພິ່ນກ່ອນກໍໄດ້. ໂອ້ຍ ເສັດແລ້ວວ່າຊັ້ນ ນ້ອຍຍັບໆ ບາດນີ້ ໂອ້ຍ ເອົາ ຢ່າ ບໍ່ເປັນຫຍັງ ໂອ້ຍ ຍັບໆ ພີ່ນ້ອງປ້ອງປາຍ ນັກທ່ອງທ່ຽວເພິ່ນກໍມາທ່ຽວເນາະ ເພິ່ນກໍເລີຍຍ່າງເລາະເນາະ ເພິ່ນກໍໄດ້ອັນນັ້ນ ອັນ ຈາກອັນນັ້ນ ອັນນີ້ກໍໂຮງທານ ສັດທາ ເພິ່ນມາແຕ່ໃສ ສັດທາໂຮງທານຄອບຄົວສິລິຫຍັງນີ້ ສິລິວັດ ຄອບຄົວວົງພະຈັນ. ອ້າວ ພີ່ນ້ອງເຮົາເອງເນາະ ຄອບຄົວວົງພະຈັນ. ໂອ້ ຄອບຄົວຕູ້ແສງ ມາອ່ານບັດສຸດທ້າຍ ໂອ້ຍ ວົງພະຈັນທັງທ້າຍ ພີ່ນ້ອງປ້ອງໄປ. ຄອບຄົວແມ່ຕູ້ແສງມະນີ ວົງພະຈັນ. ບັດຢູ່ອາເມລິກາເພິ່ນຮ້ອງວ່າວົງອາຍະ ເພາະວົງພະຈັນ. ອັນນີ້ຄອບຄົວຍາດຕິພີ່ນ້ອງເຮົາເອງເນາະ ເພິ່ນໄດ້ມີສະຫຼະລົງທານ ບຸນນຳກັນ ລຸ້ນຫຼານ ລຸ້ນຫຼານລຸ້ນເຫຼນຊິສືບຕໍ່ໄປເດ້ບາດນີ້. ລຸ້ນຫຼານລຸ້ນເຫຼນໄປເດ້ບາດນີ້. ຖ້າເພິ່ນເຮັດເຂົ້າປຸ້ນເນາະ ເຂົ້າປຸ້ນນ້ຳຫຍັງນີ້ ເຂົ້າປຸ້ນໂຮງທານ. ພີ່ນ້ອງເບິ່ງເຂົ້າປຸ້ນ ພີ່ນ້ອງປ້ອງໄປ ເຂົ້າປຸ້ນນ້ຳປາແມ່ນບໍ່? ໂດຍ ເຂົ້າປຸ້ນນ້ຳປາໃສ່ຕອນເລືອດພີ່ນ້ອງ. ອັນນີ້ເພິ່ນກະສັດທາໂຮງທານເນາະ ເພິ່ນກະຂົ້ວໝີ່ເນາະ ຈາກໃສແດ່. ຜູ້ໄລ່ກໍກິນແດ່ ຜູ້ໄລ່ກໍຈ່ອຍນຳ ຍຳໄລ່ເລີຍ. ອັນນີ້ເພິ່ນເຮັດອັນຂົ້ວໝີ່ໂຮງທານ ຈັກຊິເອົາມືໃດຈັບພຸ້ນນີ້ນະ. ຜູ້ຕິດ ເອົາຂອງເພັດແດ່. ມາເດີ ມາເດີ ໃຜຢາກໄດ້ຂົ້ວໝີ່ມາທາງນີ້ເດີ ພີ່ນ້ອງປ້ອງໄປ ມາ ມາ. ໄລ່ແຕ່ລະເທື່ອນະ ບໍ່ຮູ້ຈັກວ່າໜ້າໂຕຊິດຳເດ້ນີ້. ໄປແລ້ວ. ອັນນີ້ແມ່ນພີ່ນ້ອງຕ່າງປະເທດເພິ່ນມາທ່ອງທ່ຽວ ເພິ່ນມາທ່ອງທ່ຽວເນາະ ເພິ່ນກໍໄດ້ໂອກາດ ໄດ້ໂອກາດເລີຍໄດ້ຊີມອາຫານເອເຊຍເຮົາເນາະ ອາຫານລາວ ອາຫານອັນນັ້ນອັນນີ້ເລີຍ. ອັນນີ້ທັງເທິງເພິ່ນກໍຊິນັ່ງຟັງເທດຟັງທຳເນາະ ພີ່ນ້ອງເນາະ. ເຮົາຊິໄດ້ໄລ່ແຕ່ຢູ່ລຸ່ມນີ້ໃຫ້ເບິ່ງເນາະ ພີ່ນ້ອງ. ອອກໄປນອກກໍຄົນກໍຫຼາຍໆຢູ່ເດີ່ນທາດຫຼວງ ພີ່ນ້ອງ. ຫວານບໍ່ໄຫວ ເພິ່ນມາຖ້າເບິ່ງວິທີ ທຳພິທີແຫ່ເນາະ ພິທີແຫ່ບຸນພະເວດທາດຫຼວງໃຕ້ ພີ່ນ້ອງ. ອັນນີ້ກໍສັດທາກະແລ້ມເນາະ ສັດທາໂຮງທານກະແລ້ມເນາະ ກະແລ້ມ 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 ສັດທາກະແລ້ມເນາະ ກໍຊິໄດ້ຍ່າງ. ອັນນີ້ແມ່ນສັດທາທອດຂະໜົມເນາະ ເພິ່ນກໍທອດຊ່ອຍກັນ. ອັນນີ້ກໍທາຂະໜົມ ພີ່ນ້ອງ ຜູ້ເພິ່ນລຽນ ລຽນ ຍ່າງແມ່ ຍ່າງແມ່ ບໍ່ຈະສຸພາກັນນັ່ງເດີ ຍ່າງເດີ. ບອກວ່າມາສວຍເດ້ ບໍ່ໄດ້ມາໃສ່ຕັງໄດ້ລະຫວ່າງ. ຍັງບໍ່ໄດ້ກິນຫຍັງປານນີ້ນະ. ຮະ ໂອເຄ ສະດວກໄປໄລຟ໌ສົດໃຫ້ແດ່ ອີນ້ອຍໆໜ້າໃຫຍ່ໆກວ່າໝູ່ ມັນຢາກໄດ້ໄປຕ່າງປະເທດ. ໄລ່ແລ້ວເດ້ ອ້າວ ລູກຫຼານຮ້າຍໃຫ້ໄປ ຢາກໄປໄລ່ຕ່າງປະເທດ ຊັ້ນລະ ອີນ້ອຍໆ ໃສ່ອີນ້ອຍໆໜ້າໃຫຍ່ໆ ວ່າຊັ້ນ. ຢູ່ໃສ ຢູ່ໃສ ມັນໄປອີນ້ອຍໆໜ້າໃຫຍ່ໆ. ເພິ່ນບອກໃຫ້ມາໄລ່ເອົາລູກຫຼານໄປຕ່າງປະເທດ ພີ່ນ້ອງ. ຜູ້ໃດຢາກໄປຕ່າງປະເທດ? ຄືບໍ່ມີໃຜຕອບຊັ້ນນີ້. ເບິ່ງເອົາເດີພີ່ນ້ອງ ລູກຫຼານຢາກໄປຕ່າງປະເທດກໍໄດ້. ໃຜຢາກໄປຕ່າງປະເທດມາ ຢາກໄປເບິດສຸຄົນ. ຍົນເພິ່ນຊິບໍ່ເດືອງດັບພຸ້ນບໍ່ນີ້? ພັນລະຍາຍົນເພິ່ນເດືອງດັບ. ອັນນີ້ຄອບຄົວແມ່ແຂກດັນຕິກເນາະ ສັດທາໂຮງທານ. ເອົາ ມິດຢູ່ນະ ປະກາດລະມິດຢູ່ເຮີ. ຕາຍ ສົນໃຈໄດ້ຕິດຕໍ່ມາເດີ ຜູ້ສາວບໍ່ປາກກັນເດີ ຜູ້ສາວບໍ່ປາກພີ່ນ້ອງ ກັບລູກຫຼານນີ້ແຫຼະພີ່ນ້ອງ. ປາກບໍ່ເກັ່ງຄືແມ່ປ້າ ແມ່ປ້າປາກເອົາ ປາກເອົາ. ແມ່ປ້າກໍປາກເອົາ ປາກເອົາ. ພຸ້ນນະ ຈັກຊິກິນຫຍັງ ເອື້ອຍໃຈ ບັດທ້ອງ ບັດທ້ອງວ່າງແລ້ວ ເບິ່ງເພິ່ນຈັບມາ ປານເພິ່ນຊິກິນ ບາຍ. ມາ ເອົາ ຜູ້ພາກຜູ້ຮ້າຍນີ້ກໍຄໍແຫບແລ້ວເດີ ຢ່າວ່າຊັ້ນວ່າຊີ້ເດີ ພີ່ນ້ອງປ້ອງໄປ. ບາຍເດີພີ່ນ້ອງປ້ອງໄປ ເຈີກັນຄລິບໜ້າ ເອົາບຸນນຳກັນເດີ. ຫ້ວຍ ເອົາລະເດ້ນີ້ ອັນຜ່ານແບບຊິ